ບັກໝື່ນເດີ. ຕາມທີ່ທາງເບົາລີເວົ້າໃຫ້ຟັງກໍມີແຕ່ຊິໄດ້ແຕ່ເສົາເນາະ ແລ້ວກໍໄດ້ໄມ້ເສັ້ນ ພີ່ນ້ອງ ໄມ້ເສັ້ນເປັນໄມ້ 48 ກະຍັງບໍ່ມີງົບເຂົ້າມາເພີ່ມເຕີມ ພີ່ນ້ອງເນາະ ທາງທີມງານ. ປາດໂທ້ ບາດນີ້ມາແລ້ວ ພີ່ນ້ອງເອີຍ ເສົາບາດນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຫົກ ແມ່ນບໍ່? ສອງ ສີ່ ຫົກ ເອົ້າ ຍັງບໍ່ໄດ້ຄົບບໍ່ນີ້? ຮະ? ຍັງບໍ່ໄດ້ຄົບບໍ່ນີ້? ແມ່ນ. ເອົ້າ ມັນບໍ່ງາມເດ້. ເອີ ຕີກັບອີກ. ໂດຍ. ໂອ້ ພີ່ນ້ອງ ທັບ ພີ້ ທັບກາງໆ ພີ້ ພີ້ ເອີ ຂວາງໄວ້ ເອີ ຢ່າມັນກົງ ພີ່ນ້ອງເອີຍ ໄມ້ມັນຍັງດິບ. ອໍ ທັກທາຍສະຫວັດດີ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ເອົາ ພີ່ນ້ອງ ພົບເຈີກັບນ້ອງໜວດໃນຄລິບນີ້ເນາະ ກະມາສະແດງຄວາມຍິນດີກັບນ້ອງເພິ່ນບາດນີ້. ແຕ່ກະເຫັນແປດເສົາ ພີ່ນ້ອງເອີຍ. ຕອນນັ້ນນ້ອງປັບເກົ້າ ນ້ອງປັບສອງເສົາ ບາດນີ້ນ້ອງປັບແປດເສົາ. ເອົາໄມ້ມາທັບໄວ້ໃຫ້ມັນ ຢ້ານມັນອັນນະ ຢ້ານມັນໂກ່ງເນາະ ພີ່ນ້ອງເອີຍ. ໄມ້ມັນຍັງດິບ ຕາກແດດໄວ້ອີກຈັກຄາວໜຶ່ງ. ຮຶບ ບັກໝື່ນເດີ. ດຽວ ສະບາຍດີເດີນ້ອງປັອບ. ໂດຍ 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 ເປັນເສົາມາເປັນທີ່ ມາຮອດແລ້ວ ແຕ່ຍັງບໍ່ຮຽບຮ້ອຍເນາະ. ກໍຖືວ່າຍັງບໍ່ຮຽບຮ້ອຍ ພີ່ນ້ອງ ຍັງບໍ່ຄົບ ຍັງ ເຂົາບອກວ່າຊິປ່ຽນໂຕນີ້ນຳ. ຮະ? ເຂົາບອກວ່າຊິປ່ຽນໂຕນີ້ນຳ. ໂຕນີ້ກໍປ່ຽນຕີກັບເນາະ. ໂດຍ ເພາະວ່າເຫັນ ໂອ້ ມັນກິນເບິດທາງໃນແລ້ວ. ໂອ້ຍ ໄມ້ໂກນ. ໂດຍ. ປວກກັດເບິດທາງໃນເນາະ. ໂດຍ. ແຕ່ເພິ່ນກໍເທົ່າກັບວ່າໄດ້ເຈັດເສົາ ອັນ ຫົກເສົາ. ໂດຍ. ເຈັດເນາະ ຖ້າວ່າໄດ້ເຈັດ ພີ່ນ້ອງເອີຍ. ໂດຍ. ເອີ ເພິ່ນມາຈັກໂມງອັນນີ້? ຮະ? ເພິ່ນມາຈັກໂມງມາສົ່ງ? ປະມານ 11 ໂມງກາຍບໍ? ໂອ້ ມາແຕ່ 11 ໂມງພຸ້ນນະ? 11 ຈັກໂມງ ຂ້ອຍບໍ່ໄດ້ເບິ່ງ. ບໍ? ເອີ ມາແຕ່ເຊົ້າເຕີບເນາະ. ຄືວ່ານັດກັນກັບວ່າບຸນສາລະວັນ ຄືວ່າທ່ຽງ ຄືວ່າບ່າຍຊະ? ຂ້ອຍບໍ່ຮູ້ຄືກັນ. ບໍ? ເອີ ແຕ່ມາກ່ອນກຳນົດເນາະ. ໂດຍ. ແຕ່ວ່າກໍໄດ້ຍັງບໍ່ຄົບ ພີ່ນ້ອງເອີຍ. ໂດຍ. ເອີ ສະແດງວ່າເພິ່ນຖ້າມາພ້ອມກັບໄມ້ເບົາລີ. ໂດຍ. ພີ່ນ້ອງ ໄມ້ ຖ້າມາພ້ອມໄມ້ເສັ້ນອັນ ໄມ້ 48 ພີ່ນ້ອງເນາະ. ທັງໄມ້ ທັງເບົາລີເພິ່ນກໍສັ່ງໄມ້ 48 ພີ່ນ້ອງ. ໄດ້ຍິນຕາມທີ່ເບົາລີເວົ້າ ມັນອຽງບໍ່? ຍົກບໍ່ຂຶ້ນໄດ໋ ມັນໜັກໄດ໋. ໄດ້ບໍ່? ໄປຈັ່ງແປງມັນກໍໄດ້. ຖ້າບໍ່ແປງມັນໜ້າບິດເດ້ເນາະ ຫຼືວ່າໄມ້ມັນໜ້າບິດໄປຈັກ ບໍ່ເນາະ. ເອີ ໄມ້ຮອງບໍ່ພຽງ. ນີ້ໆ ຕ້ອງເອົາສອດໃສ່ຕົວພີ້ ດັນໄວ້ ເຮົາຈະຂຶ້ນຢຽບໃຫ້. ນີ້ ນ້ຳໜັກເຮົາບໍ່ໄດ້ສ່ຳນ້ອງປັອບນີ້ເດ້ນີ້. ເອີ ນ້ອງປັອບໜັກກວ່າ ໂຕໜັກກວ່າເຮົາອີກວ່າ ໂຕຢຽບມັນກະດຶກກະດຶກ. ເຮີ້ຍ ພີ້ ຊົບກັບນາຍພີ້ ຊົບກັບພີ້ ພີ້ ຊົບກັບພີ້. ເອີ ມັນ ມື້ນີ້ມີໃຜໄດ້ເຂົ້າມາຫາ ຫຼັງຈາກທີ່ເອົາສາວມານີ້? ມີບ່າວຊຽງ ແລ້ວກະບ່າວບຸນ ແລ້ວກະບ່າວຈັນ. ໂອ້ ແລ້ວກະບ່າວບຸນບ້ານປ່ານຳ. ຫຼັງຈາກທີ່ສາວລົງມາແລ້ວແມ່ນບໍ່? ໂດຍ. ຕອນທີ່ສາວມານີ້ ຄືຊິບໍ່ໄດ້ມີໃຜມາບໍ່? ຕອນສາວມາ ແຕ່ບ່າວສຽງ. ພໍດີເຫັນ ນັ່ງກ່ອນພີ່ນ້ອງເອີຍ ຝົນກໍຕົກເນາະ. ໂດຍ. ມີເສົາຕົວໜຶ່ງແລ້ວເນາະ ບໍ່ພາດ. ໂດຍ. ແລ້ວເພິ່ນທັນໄດ້ຈ່າຍເງິນແລ້ວບໍ່? ບໍ່ຮູ້ຄືກັນ. ເອົ້າ ສົງໄສຍັງແຫຼະ ເພາະວ່າເສົາມາຍັງບໍ່ຄົບ ແລ້ວເພິ່ນອາດຊິຍັງບໍ່ຈ່າຍແຫຼະ. ມັນຕ້ອງໄດ້ຄົບພຸ້ນແຫຼະ ເພິ່ນຈັ່ງຊິຈ່າຍ. ຕ້ອງປັບແປດເສົາ ແຕ່ວ່າບໍ່ໄດ້ ເພິ່ນຍັງປັບເຈັດເສົາອີກ. ເອີຍເນາະ ພີ່ນ້ອງ ອືດເນາະ ພີ່ນ້ອງເອີຍ. ຫາກະເທົ່າກັບວ່ານ້ອງປັອບເພິ່ນນີ້ກະ ຕາມທີ່ທາງເບົາລີເວົ້າໃຫ້ຟັງ ກະມີແຕ່ຊິໄດ້ແຕ່ເສົາເນາະ ແລ້ວກະໄດ້ໄມ້ເສັ້ນ ພີ່ນ້ອງ ໄມ້ເສັ້ນເປັນໄມ້ 48 ກະຍັງບໍ່ມີງົບເຂົ້າມາເພີ່ມເຕີມ ພີ່ນ້ອງເນາະ. ທາງທີມງານກະງຽບຢູ່ເດ້ ພີ່ນ້ອງ ຍັງບໍ່ມີທາງໃດເຂົ້າມາເລີຍ ຍັງບໍ່ມີການເຄື່ອນໄຫວຫຍັງເນາະ. ທາງຜູ້ໃຫຍ່ເພິ່ນກະຍັງເບິ່ງຢູ່ຫັ້ນແຫຼະເນາະ ເພິ່ນກະໄດ້ ເພິ່ນກະຍັງເບິ່ງຢູ່ເນາະ. ບໍ່ຢ້ານກະໄດ້ວ່າຊິບໍ່ໄດ້ນະ ໄດ້ແຫຼະ ແຕ່ວ່າກະໃຊ້ເວລາແດ່ແຫຼະເນາະ. ກະຍັງ ເຮືອນຫຼັງນັ້ນກະຍັງນອນໄດ້ຢູ່ເນາະ ປູກກະຕ໊ອບນັ້ນກະຍັງນອນໄດ້ຢູ່ ອົດເອົາ. ວ່າມື້ນີ້ກະຍົກເຮືອນນ້ອງໃຈດີເພິ່ນ ກະບໍ່ໄດ້ໄປເນາະ. ໄປດອງບໍ່ມື້ນີ້? ບໍ່ໄດ້ໄປດອງ. ບໍ່ໄດ້ໄປເລີຍ. ໂດຍ ເຂົາບໍ່ໄດ້ຮອດບໍ່ຊະ? ເຂົາບໍ່ໄດ້ຮອດບໍ່ຊະດອງ? ບໍ່ໄດ້ຮອດໂຕວະ? ບໍ່ຮອດຕິ? ໂດຍ. ອະໄລ ຊົງຊິຮອດແທ້ວະ ຄືໄກໜຶ່ງ ແຕ່ເກົ່າຄືຮອດ. ເພາະວ່າເຮົາບໍ່ມີເງິນ. ໂອ້ ຢ້ານເພິ່ນຮູ້ແລ້ວເພິ່ນກໍເລີຍບໍ່ບອກ. ເພາະວ່າເຮົາບໍ່ມີເງິນເດ້. ບໍ່ມີເງິນຊ່ອຍດອງ. ໂດຍ. ໂອ້ຍ ພີ່ນ້ອງເອີຍ ລຳທົດບາດນີ້ພີ່ນ້ອງ. ໂດຍ. ເສົາກໍເຈັດເສົາ ດອງກໍບໍ່ຮອດ. ໂດຍ. ບໍ່ເປັນຫຍັງດອກເນາະ. ໂດຍ ເຮັດໄດ້ຊະ ມັນບໍ່ມາຮອດ ເຮົາກໍບໍ່ໄດ້ໄປ. ໂດຍ ເນາະ ເຮົາກໍບໍ່ໄດ້ເສຍເງິນ. ເອີ ເຮົາກໍບໍ່ໄດ້ເສຍເງິນ ເພາະວ່າເຮົາກໍບໍ່ມີເງິນນະ. ເພິ່ນຊິເຊີນ ເຮົາກໍບໍ່ຮູ້ຄືກັນ ຈັກຊິໄປຫຼືບໍ່ ເພາະວ່າເຮົາບໍ່ມີເງິນ. ເພິ່ນບໍ່ມາເຊີນດີແລ້ວຊະ. ໂດຍ. ກໍເພິ່ນມາເຊີນ ບໍ່ພໍດີອາຍເພິ່ນອີກ. ໂດຍ. ອ້າວ ພີ່ນ້ອງ ເຮັດຊະເນາະ. ໂດຍ. ຊ່ວງນີ້ກໍບໍ່ໄດ້ໄປເຮັດວຽກເນາະ. ໂດຍ ບໍ່ໄດ້ໄປເຮັດວຽກ. ມີແຕ່ເສຍຫຍ້າສວນມັນ. ແມ່ເຈົ້າໄປໃສຊະ ແມ່ເຈົ້າ? ແມ່ຂ້ອຍບໍ ຢູ່ຫັ້ນເດ້. ລາວບໍ່ໄດ້ໄປສວນມັນມື້ນີ້ເນາະ? ໄປ ແຕ່ວ່າໄປແຕ່ເຊົ້າ. ມາແລ້ວຕິ? ໂດຍ ເພາະວ່າຝົນຕົກນຳມື້ກີ້ນີ້ເດ້. ແມ່ນ ກັບຊ່ວງນັ້ນມັນຮ້ອນເດ້ພີ່ນ້ອງເອີຍ. ໂດຍ. ຮ້ອນແບບ ຄືແບບ ຄືມັນຊິສຸກນີ້. ແມ່ນ. ແລ້ວຫຼັງຈາກມັນຮ້ອນແລ້ວ ບັດຝົນມາຕົກບາດ. ໂດຍ. ມັນກໍເລີຍອົບເອົ້າກວ່າເກົ່າ. ຕົກຫາກ້ານຂຽດເດ້. ບໍ່ໄດ້ດອກ ເພາະວ່າມັນບໍ່ໄດ້ຕົກຫຼາຍ. ບໍ່ອອກບໍ່ຊ່ຳນີ້ນະ? ບໍ່. ມັນຊິອອກ ມັນກໍອອກແຕ່ໜ້ອຍດຽວ. ຄັນຍາມມື້ແລງອອກຢູ່ເນາະ. ຄັນຍາມມື້ແລງຕົກຊ່ວງແລງໆ ອີ່ຫຼີນະ. ແມ່ນ ແຕ່ວ່າຊ່ວງນີ້ກໍອອກຄືກັນ ເຫັນຕົກແຮງອີ່ຫຼີ ແຕ່ນີ້ມັນຕົກໜ້ອຍດຽວເອງ. ກິນເຂົ້າກັບນ້ຳຍັງມື້ນີ້? ຍັງ. ຍັງບໍ່ໄດ້ກິນ. ໄດ້ກິນແຕ່ເຊົ້າ. ເປັນຫຍັງ? ເປັນໄຂ້ບໍ່? ໂອ້ຍ ບໍ່ຢາກກິນ. ບໍ່ຢາກກິນເຂົ້າ. ໂດຍ. ບໍ່ມີແນວກິນນະ ຫຼືວ່ານີ້ແຫຼະ? ກະບໍ່ມີຄືກັນ ແຕ່ຖ້າແບບເຮົາຢາກອີ່ຫຼີ ເຮົາກໍຈ້ຳແຈ່ວເອົາ. ໂອ້. ໂດຍ. ເຮົາກໍບໍ່ໄດ້ຊື້ຫຍັງຂຶ້ນມາຊ້ຳມື້ນີ້. ໂດຍ ບໍ່ເປັນຫຍັງ. ນີ້ມື້ແຫຼະ ມື້ໃໝ່ກ່ອນ. ໂດຍ. ພໍຊິບໍ່ໄດ້ຊື້ນັ້ນ ເຮົາມາແຕ່ພຸ້ນ. ໂດຍ. ມາແຕ່ເຮືອນນ້ອງໃຈດີພຸ້ນນະ ເຮົາກໍຍັງບໍ່ໄດ້ໄປບ້ານດົງ. ໂດຍ. ກໍເລີຍບໍ່ໄດ້ຊື້ພີ່ນ້ອງ. ປົກກະຕິມາກະຊິຊື້ຂະໜົມຂະໜິມແຫຼະພີ່ນ້ອງ ແຕ່ມື້ນີ້ບໍ່ໄດ້ມີເລີຍ. ໂດຍ. ຈະມາສະແດງຄວາມຍິນດີກັບເສົາ 27 ເສົາເຈັດຕົ້ນນະ. ໂດຍ. ຄັນຊິເວົ້າແປດກໍບໍ່ໄດ້ອີກ. ໂດຍ. ເນາະ. ໂດຍ. ຍັງຊິຕີກັບຢູ່. ໂດຍ. ສົງໄສໜ້າຊິມາລອບໜ້າແຫຼະ. ແມ່ນ. ທາງບ່າວບຸນສະຫວັນລາວກໍບອກຢູ່ແລ້ວວ່າ. ໂດຍ. ເຂົາບອກວ່າຊິ ທາງບ່າວບຸນບອກວ່າຊິໃຫ້ເພິ່ນປ່ຽນໃຫ້. ເພາະວ່າ າວໜຶ່ງກໍເມືອແລ້ວຕິ? ໂດຍ. ມັນບໍ່ຜ່ານເນາະ. ໂດຍ. ຊື້ຮອບໜ້າພຸ້ນແຫຼະ. ແມ່ນ. ເນາະ ພີ່ນ້ອງເອີຍ ຝາກອີກເດີພີ່ນ້ອງເດີເນາະ ສຳລັບນ້ອງປັອບເນາະ ຕອນນີ້ກະເລື່ອງງົບ ໂດຍ ປະມານເນາະ ໂດຍ ເລື່ອງງົບປະມານ. ໂອ້ ກິນນັ່ງອັນນັ້ນບາດ ເອົາ ຜົມເປື້ອນເລີຍ ຂີ້ນອກເນາະ. ມີງົບປະມານສ້າງບ້ານນ້ອງປັອບເນາະ ພີ່ນ້ອງ ກະຍັງງຽບຢູ່ເດ້ພີ່ນ້ອງເນາະ. ກະຖາມທາງທີມງານເນາະ ຕາມທີ່ລົມກັນກັບທຸກຄົນ ກະໃຜກະບໍ່ມີວ່າຊັ້ນນະ. ໂດຍ ໃຜກະວ່າບໍ່ມີຫຍັງເລີຍວ່າຊັ້ນເນາະ ກະມີແຕ່ທາງເບົາລີ ໂດຍ ທີ່ວ່າເງິນທີ່ລາວບອກວ່າລາວສັ່ງໄມ້ ໂດຍ ເສັ້ນເປັນໄມ້ 18 ລາວວ່າຊີ້ພີ່ນ້ອງເນາະ. ໂດຍ ກະຊ່ຳທີ່ສັ່ງ ຊ່ຳເງິນມີແຫຼະພີ່ນ້ອງ ເອົາງ່າຍໆກໍໄດ້. ໂດຍ ແລ້ວສ່ວນທີ່ເຫຼືອກະມີແຕ່ລໍເນາະ ໂດຍ ບຸນວາສະໜາທາງຜູ້ໃຫຍ່ເພິ່ນອີກທີໜຶ່ງເນາະ. ໂດຍ ພີ່ນ້ອງເຮັດຈັ່ງໃດຊະ ກະນັ່ງແຍງເສົາໄປກ່ອນ. ໂດຍ ຖ້າມັນບໍ່ມີມາ ດຽວຮຸບເຂົ້າຕາລ່າງພຸ້ນລະບາດ. ແມ່ນ ເສົານີ້ນະ ຖ້າບໍ່ມີງົບມາ ດຽວກໍຮຸບເຂົ້າໄວ້ຕາລ່າງພຸ້ນລະບາດ. ໂດຍ ເພາະວ່າຖ້າຊິໄວ້ຊີ້ນີ້ ມັນດອກ. ແມ່ນ ເອົາ ມັນຕາກຝົນເດ້. ແມ່ນ ມັນກະດອກເລີຍເນາະພີ່ນ້ອງເອີຍ. ເພາະວ່າ ຖ້າວ່າມັນຕາກເບິດປີເບິດຊາດ ມັນກະດອກໄດ້ເນາະ. ຖ້າວ່າເຮົາຕາກໄວ້ແຄ່ເດືອນສອງສາມເດືອນ ບໍ່ເປັນຫຍັງດອກ ບໍ່ເປັນຫຍັງ. ຖ້າວ່າຊິປະໄວ້ແບບຈັກຍາມໃດ ເຮົາຊິຍົກຊິຍໍນັ້ນ ໂອ້ ມັນກະບໍ່ໄດ້ປວກ ບໍ່ໄດ້ດອກແລ້ວ ສາລະພັດໄດ້ຊິຂຶ້ນໄດ້ພີ່ນ້ອງເອີຍເນາະ. ກະຖ້າຕິດຕາມເບິ່ງຢູ່ ເພາະວ່າຊ່ວງນີ້ກະທີມງານກະຍັງບໍ່ໄດ້ທໍ້ຖອຍເນາະ ຍັງຜັກດັນນ້ອງເພິ່ນຢູ່ພີ່ນ້ອງເນາະ. ກະມີແຕ່ວ່າເນາະ ວ່າໝູມີມາດີກະສະແດງວ່າບຸນວາສະໜາເຈົ້ານີ້ມາໄດ້ຊ່ຳນີ້ເນາະ. ໝູມີມາດີກະໄດ້ພີ່ນ້ອງເອີຍ ແຕ່ວ່າລຸງຫຼອດວ່າຟັນທົງນະວ່າມີ ແຕ່ວ່າຊິຊ້າແດ່ເນາະ. ຊ່ວງນີ້ກະໄດ້ທຸລະກິດ ເປັນຫຍັງ ເອີ້ນຫຍັງ ທຸລະກິດຄ້າຂາຍ ຊ່ວງນີ້ມັນກະບໍ່ຄ່ອຍດີເນາະ. ໂດຍ ຫາເງິນຫາຄຳກະຍາກ. ຍັງມືເປັນຫຍັງ? ຄືກັນ ແບບມັນປ່ອງເດ້ ເພາະວ່າເຮົາໄປເຮັດ ໄປເສຍຫຍ້າ. ໂອ້ ແລ້ວຕອນນີ້ລະມັນແຕກ. ເສຍຫຍ້າມືຈົນແຕກ. ຍາມໃດຊິ ໃກ້ຊິແລ້ວລະ? ໃກ້ຊິແລ້ວແລ້ວ ແຕ່ວ່າຍັງປະມານສ່ວນໜຶ່ງ ແລ້ວຕ້ອງໄດ້ໄປເສຍອີກ. ເສຍສ່ວນຫັ້ນແລ້ວ ພໍດີສ່ວນນີ້ຄືເກົ່າ. ແລ້ວຕ້ອງໄດ້ເສຍກັບໄປກັບມາຈັ່ງຊີ້. ແມ່ນຢູ່ ຈົນກວ່າມັນຊິວິດ ແມ່ນ ວິດອັນກັບຫຍ້າເນາະ. ວິດກັບຫຍ້າ ເຮົາກໍຕ້ອງເສຍອີກ ເສຍຈົນເຮົາຊິຮອດມື້ລະດູກ່ອນ ຈຶ່ງບໍ່ທັນໄດ້ເສຍ. ເຮົາຕ້ອງເສຍຕະຫຼອດ ເພາະວ່າເຮົາເສຍແປັບດຽວ ເຮົາບໍ່ເສຍອີກລະ ມັນຊິແບບ ມັນຊິຂຶ້ນ ແລ້ວມັນຊິຮົກອີກຄືເກົ່າ. ມາຫຸ້ມຕົ້ນມັນອີກຕິ? ຫຸ້ມຕົ້ນມັນກໍມັນກໍຊິອອກ ຫາເບິ່ງໂລດ. ແມ່ນ ອັນມື້ວານນີ້ໄປອັນນັ້ນບໍ່? ໄປບ້ານຕາໜາ. ແມ່ນບໍ່? ໂດຍ. ໄປຈັກຄົນນະ? ໄປປະມານສີ່ຄົນ ແລ້ວກໍ ສີ່ຄົນ ມີໃຜນະ? ມີບ່າວລີ ແລ້ວກໍບ່າວລີຊວນນ້ອງໄປ ແລ້ວມີໝູ່ນ້ອງໄປນຳ ນ້ອງນ້ຳ ແລ້ວກັບນ້ອງດອນ ພໍດີໄດ້ໄປຢ້ຽມເຮືອນນ້ອງດອນເລີຍ. ໂອ້ ໂດຍ. ນ້ອງໜວຍກໍບໍ່ໄດ້ ໜວຍເຂົ້າໄປຢູ່ມື້ວານນີ້ພີ່ນ້ອງ ໜວຍເຂົ້າໄປບ້ານເລີຍບ້ານຕາໜ່າງໄປບ້ານຫຍັງນະ? ບ້ານນາເຕືອງ. ບ້ານນາເຕືອງ. ໄປເຮືອນນ້ອງມວຍ. ແມ່ນ ເຮືອນນ້ອງມວຍ. ໂດຍ. ແລ້ວທີນີ້ແຫຼະ ນ້ອງໜວຍກັບມາແຫຼະ ເຫັນແຕ່ລົດ ທັງລົດບ່າວລີພີ່ນ້ອງເອີຍ ແຕ່ວ່າຖາມຄົນບ້ານໃກ້ເຮືອນຄຽງເພິ່ນນະ ຖາມວ່າ ນ້ອງລອນໄປໃສ ວ່າເພິ່ນໄປຫາໜໍ່ໄມ້ວ່າຊັ້ນ ແມ່ນບໍ່? ໜໍ່ໄມ້ກໍບໍ່ໄດ້ໄກເດ້. ໂອ້ ປູເຫັນບໍ່ ປູແຖວໜ້າເຮືອນນ້ອງລອນນັ້ນ ເປັນປູຕົງຫັ້ນ ແລ້ວຈຸນ້ອງເຂົາໄປເກັບໜໍ່ໄມ້. ກໍຄືວ່າເຮົາບໍ່ຮູ້ເນາະ. ໂດຍ. ມັນກໍ ໝ່ອງເຮົາບໍ່ເຄີຍໄປແດ່ ເຮົາກໍບໍ່ຢາກໄປທະເລີທະລານະ. ແມ່ນ. ເນາະພີ່ນ້ອງ ຕອນນີ້ສັນຍານກໍບໍ່ມີ. ແມ່ນ ບໍ່ມີເລີຍ. ຊິໂທຫາໃຜກໍບໍ່ໄດ້ບາດນີ້ພີ່ນ້ອງເອີຍ. ແມ່ນ. ຂົ້າໄປຫັ້ນຄືຈະຄືຫູໜວກຕາບອດນະ ຕັດໂລກພາຍນອກເລີຍ ບໍ່ເຫັນຫຍັງເລີຍ. ມາຈັກໂມງວານນີ້? ມາເຮືອນນະ ແມ່ນ ມາເຮືອນໄດ້ປະມານ 6 ໂມງປາຍ. ອໍ ຍັງວ່າໄດ້ໄລ່ກັນເຮົາ ອັນໃດແມ່ງເຮີ້ຍ ເຮົາອອກມາພີ້ກະ 5 ໂມງເຄິ່ງ. ໂດຍ. ອໍ ພີ້ນະ ອັນໃດແມ່ງເຮີ້ຍ ບັດມາຕອມ ຍຸງບໍ່ນີ້ວ່າຫຍັງນີ້? ຍັງບໍ່ຮູ້ວ່າ ລຸງຫຼອດກໍຕອນແລກກໍຊິໄປແວ່ເພິ່ນນັ້ນແຫຼະ ເວົ້າຕົກລົງກັນຮຽບຮ້ອຍແລ້ວ ວ່າຊິໄປຫານ້ອງລອນນັ້ນແຫຼະ ພີ່ນ້ອງເອີຍ. ໂດຍ. ແຕ່ກໍໄປບໍ່ໄດ້ ຄັນໄປຜູ້ດຽວນີ້ ທາງມັນປ່ຽວ ພີ່ນ້ອງ ແມ່ນ ເນາະ. ໂດຍ. ປ່ຽວແລ້ວກໍໄກ ແມ່ນ. ທາງມັນຄົດໂຄ້ງໂງ່ຕາມພູເຂົາ ຂຶ້ນຫ້ວຍລົງເຫວ ພີ່ນ້ອງເອີຍ. ມັນຍາກ ມັນກໍບໍ່ຍາກທາງ ແຕ່ວ່າມັນ ຄືມັນປ່ຽວແຫຼະ ມັນບໍ່ມີໝູ່ບ້ານນະ ມັນເຂົ້າໄປຈົນ ໄກ ທີ່ວ່າ 20 ປາຍກິໂລ ຫຼືວ່າ 20 ປາຍຫຼັກ ພີ່ນ້ອງ. ແມ່ນ. ໄກ ໄກພໍສົມຄວນເລີຍ. ເຈົ້າອອກໄປຈັກໂມງມາຈາກເມື່ອວານ? ປະມານ 2 ໂມງກາຍ. ເອີ ເຮົາອອກໄປກ່ອນຊຸມເຈົ້າປະມານບ່າຍໂມງ ເຮົາອອກມາ. ໂດຍ. ປະມານນີ້ ໄລ່ໆກັນອອກແລ້ວເນາະ. ໂດຍ. ນ້ອງດຽງບໍ່ໄດ້ໄປຕິ? ບໍ່ໄດ້ໄປ ນ້ອງດຽງຂາເອົາຫຼາຍ. ຍ່າງນຳຫຼານນ້ອຍແລ້ວເນາະ. ໂດຍ. ນ້ອງດຽງກັບພີ່ນ້ອງເລີຍ. ເພິ່ນເຮັດຫຍັງນະ? ເຮັດການ ຍາມມັນຮອດຮຽນເພິ່ນແລ້ວເພິ່ນກໍຕັດແທນ. ເປັນເຮືອນຄົວບໍ່ ຫຼືວ່າເຮັດຫຍັງ? ໂດຍ ເປັນເຮືອນຄົວ. ເຮືອນຄົວແລ້ວກໍ ຈັ່ງວ່າເກົ້າເສົາ ເຮືອນໂຕຍັງໄດ້ແຕ່ແປດເສົາ ເຈັດເສົາໜຶ່ງ. ໂດຍ. ເກົ້າຫຼືຫົກອະ? ຫົກ. ຫົກບໍ່? ໂດຍ. ບາງມ່ວງມັນບໍ່ເຫັນ. ສ່ຳເຮືອນຂ້ອຍຢູ່. ໂອ້ ສ່ຳກັນດີແລ້ວ. ໂດຍ ແຕ່ວ່າເຮືອນຂ້ອຍຊິນ້ອຍກວ່າໂຕນີ້ອີກ. ແມ່ນ. ໂດຍ. ສ່ຳກັນກະຊົງມັນຄືມັນຄົນລະເລື່ອງກັນເນາະ. ໂດຍ. ຂອງເຈົ້າເປັນສັງກະສີ. ແມ່ນ. ເອີ ແປະໄວ້ຊື່. ໂດຍ ກໍມີແຕ່ຝາກະຈາດ ແບບເຮົາປູ. ເພິ່ນກໍໃຊ້ຂອງມາດຕະຖານ ໃຊ້ແປ້ນ ໃຊ້ເສົາດິນເນາະ. ໂດຍ. ຢ່າງລະອຽດເລີຍ. ໂດຍ. ກໍໄດ້ອົດໃຈລໍແຫຼະເດີຊະເນາະ. ຕຳຫຼວດກໍມີແຕ່ວ່າຊ່ອຍຖ່າຍທຳເນາະ ພີ່ນ້ອງ ໃຫ້ພີ່ໃຫ້ນ້ອງ ໃຫ້ປ້າລຸງ FC ຜູ້ໃຫຍ່ໃຈດີເພິ່ນເນາະ ໄດ້ຮັບຊົມ ພີ່ນ້ອງເນາະ ຄວາມເປັນຢູ່ ກະວ່ານ້ອງປັອບເພິ່ນນີ້ເນາະ ວ່າໄດ້ສ່ວນໃດວ່າຊັ້ນເນາະ ໄດ້ຫຍັງແດ່ ມັນຍັງຂາດເຫຼືອຫຍັງແດ່ ກະເອົາງ່າຍໆເດີ ຕອນນີ້ກະເສົານີ້ກະຄືໄດ້ແລ້ວພີ່ນ້ອງ ເອົາງ່າຍໆເດີ ເສົານີ້ຄືໄດ້ແລ້ວເນາະ ພຽງແຕ່ວ່າມາຍັງບໍ່ຄົບ. ໂດຍ. ແລ້ວກະເລື່ອງໄມ້ນີ້ກະ ໄມ້ກະເປັນໄມ້ເສັ້ນ ໄມ້ 48 ເນາະ ທາງເບົາລີເພິ່ນກະສັ່ງ ແຕ່ວ່າຊິໜ້ອຍຫຼືຫຼາຍ ແລ້ວຄຸນໝໍກະຍັງບໍ່ຮູ້ ຕອນນີ້ມັນກະຊິຈຳນວນເງິນທີ່ລາວມີແຫຼະ ລາວວ່າຊີ້ເນາະ ພີ່ນ້ອງເນາະ. ໂດຍ. ຕາມທີ່ລາວເວົ້າ ພີ່ນ້ອງເອີຍ ລາວກະຄືເວົ້າງ່າຍຊິໄດ້ແຄ່ສອງຢ່າງ ສ່ວນທີ່ເຫຼືອກະຍັງເປັນຫຼັງພຸ້ນແຫຼະເນາະ. ເນາະ ກໍມີແຕ່ວ່າຝາກນ້ອງເພິ່ນນີ້ເດີ ພີ່ນ້ອງເດີເນາະ ເພື່ອວ່າໃຫ້ທາງຄອບຄົວເພິ່ນເນາະ ມີຊີວິດທີ່ດີຂຶ້ນ ຫຼືວ່າໄດ້ເຮືອນໃໝ່ໃສ່ເຮືອນງາມ ຄືຢ່າງເຮືອນນ້ອງໃຈດີເນາະ. ມື້ນີ້ກໍຍົກຍໍຂຶ້ນເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ມື້ນີ້ກໍສະແດງຄວາມດີໃຈນຳນ້ອງໃຈດີເພິ່ນເນາະ. ກໍມີແຕ່ຊິຫາຈົບຄລິບແລ້ວບາດນີ້ ພີ່ນ້ອງເອີຍເນາະ. ເພິ່ນກໍເອົາໄມ້ມາເຕັງທັບໄວ້ນະ ພີ່ນ້ອງເອີຍ ຢ່າມັນກົງເນາະ. ແຕ່ວ່າບໍ່ໄດ້ຍົກບໍ່ໄດ້ຍໍເທື່ອນີ້ກໍ ໂອ້ຍ ຄືຮູ້ແຫຼະ ພີ່ນ້ອງເອີຍ ປວກກິນດອກເປື່ອຍແດ່ເນາະ. ເຮັດໄດ້ຊະ ມັນມາເຖິງຂະໜາດນີ້ແລ້ວ ກໍອົດໃຈລໍເນາະ ສູ້ໆເດີ ເປັນກຳລັງໃຈໃຫ້. ຢູ່ດີມີແຮງເດີ ບາດນີ້ເດີ. ຂອບໃຈເດີ ຂໍໃຫ້ຢູ່ດີມີແຮງຄືກັນ. ໂດຍ ເຈົ້າອວຍພອນເດີ. ໂດຍ ໂດຍ ເນາະ ພີ່ນ້ອງ ກະຝາກນີ້ເດີ ພີ່ນ້ອງເດີ ຝາກລຸງ FC ເນາະ ຜູ້ໃຫຍ່ໃຈດີທຸກທ່ານເນາະ ຝາກເບິ່ງແຍງເບິ່ງນ້ອງເພິ່ນແດ່ ພີ່ນ້ອງເອີຍເນາະ. ເຫັນແລ້ວກໍສົງສານຄືກັນເນາະ. ປັບທີ່ປັບທາງກັນແລ້ວເປັນທີ່ຮຽບຮ້ອຍເນາະ ເສົາກໍມາແລ້ວ ກະຖືວ່າໄດ້ແລ້ວແຫຼະເນາະ ພຽງແຕ່ວ່າຍັງບໍ່ຄົບພີ່ນ້ອງເອີຍ. ຈຳນວນນີ້ກໍຖືວ່າຜ່ານແລ້ວນະ ເລື່ອງເສົານີ້ເນາະ ກໍມີແຕ່ສ່ວນທີ່ເຫຼືອແຫຼະພີ່ນ້ອງເອີຍ. ມີແຕ່ວ່າໜ່ວຍກໍຊິຂໍຈົບຄລິບ ປິດຄລິບເນາະພີ່ນ້ອງ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ.